ຍົກລະດັບສິນຄ້າລາວເຂົ້າວາງຈຳໜ່າຍໃນຮ້ານຄ້າ, ເປີດໂອກາດສູ່ຕະຫຼາດຄ້າຍ່ອຍ. ເມື່ອເວົ້າເຖິງສິນຄ້າລາວ, ທຸກຄົນຄິດເຫັນຫຍັງເປັນອັນດັບທຳອິດ? ກ່ອນໜ້ານີ້, ສິນຄ້າລາວເຄີຍເປັນທີ່ຮູ້ຈັກໃນວົງຈຳກັດ ແລະ ມີຄວາມທ້າທາຍໃນການເຂົ້າສູ່ຕະຫຼາດຄ້າຍ່ອຍຂະໜາດໃຫຍ່. ແຕ່ທັງນີ້, ຜູ້ປະກອບການລາວເອງກໍໄດ້ປັບຕົວ ແລະ ພັດທະນາສິນຄ້າໃຫ້ມີຄຸນນະພາບສູງຂຶ້ນ, ພ້ອມແຂ່ງຂັນໃນຕະຫຼາດທີ່ກວ້າງຂຶ້ນ. ມື້ນີ້ນ້ຳອົບຈະພາໄປເບິ່ງແນວໂນ້ມສຳຄັນຂອງທຸລະກິດສິນຄ້າໃນປະເທດລາວ ທີ່ກຳລັງຈະໄດ້ຮັບການສະໜັບສະໜູນໃຫ້ເຂົ້າສູ່ຕະຫຼາດຮ້ານຄ້າຫຼາຍຂຶ້ນ ແລະ ເປັນໂອກາດສຳຄັນຂອງຜູ້ປະກອບການພາຍໃນປະເທດ. ເມື່ອວັນທີ 27 ມີນາທີ່ຜ່ານມານີ້ ໄດ້ມີການຈັດກອງປະຊຸມເລື່ອງການຍົກລະດັບຄຸນນະພາບສິນຄ້າລາວ ເພື່ອພັດທະນາຜູ້ປະກອບການ ແລະ ຄູ່ຄ້າທາງທຸລະກິດ, ເຊິ່ງຈັດຂຶ້ນໂດຍກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບບໍລິສັດ ຊີພີອໍ ລາວ ຈຳກັດ, ໂດຍມີຜູ້ຕາງໜ້າຈາກໜ່ວຍງານພາກລັດ ແລະ ເອກະຊົນເຂົ້າຮ່ວມ. ການປະຊຸມຄັ້ງນີ້ໄດ້ມຸ່ງເນັ້ນການສະໜັບສະໜູນໃຫ້ສິນຄ້າລາວສາມາດເຂົ້າສູ່ເຄືອຂ່າຍຮ້ານຄ້າຍ່ອຍຂະໜາດໃຫຍ່ ເຊັ່ນ ເຊເວັ່ນອີເລເວັ່ນ ລາວ ໄດ້ຫຼາຍຂຶ້ນ ຜ່ານການພັດທະນາມາດຕະຖານສິນຄ້າ ແລະ ຂະບວນການຜະລິດ. ສຳລັບຜູ້ປະກອບການຊາວລາວເຮົາ ນີ້ຖືເປັນໂອກາດສຳຄັນໃນການປັບປຸງຂະບວນການຜະລິດ, ບໍ່ວ່າຈະເປັນມາດຕະຖານສຸຂະອະນາໄມ, ການພັດທະນາແພັກເກັດຈິງ ຫຼື ການສ້າງຄວາມໜ້າເຊື່ອຖືຂອງແບຣນ, ເຊິ່ງເປັນປັດໄຈສຳຄັນໃນການເຂົ້າສູ່ຕະຫຼາດທີ່ກວ້າງຂຶ້ນ. ເຖິງຢ່າງໃດກໍຕາມ, ການເຂົ້າສູ່ຕະຫຼາດຄ້າຍ່ອຍຂະໜາດໃຫຍ່ ຍັງຄົງມີຄວາມທ້າທາຍທັງໃນເລື່ອງການແຂ່ງຂັນກັບສິນຄ້ານຳເຂົ້າ, ການພັດທະນາໂຄງສ້າງພື້ນຖານດ້ານໂລຈິສຕິກ ແລະ ສ້າງຄວາມເຊື່ອໝັ້ນໃຫ້ກັບຜູ້ບໍລິໂພກ. ແຕ່ຫາກວ່າສາມາດກ້າວຂ້າມອຸປະສັກເຫຼົ່ານີ້ໄດ້, ກໍຈະເປັນຈຸດປ່ຽນສຳຄັນຂອງອຸດສາຫະກຳສິນຄ້າໃນປະເທດ. ຄວາມພະຍາຍາມຜັກດັນສິນຄ້າລາວໃຫ້ເຂົ້າສູ່ຕະຫຼາດຄ້າຍ່ອຍ ບໍ່ພຽງແຕ່ຊ່ວຍຜູ້ປະກອບການເຕີບໂຕ, ແຕ່ຍັງສົ່ງເສີມໃຫ້ຜູ້ບໍລິໂພກໃນປະເທດຫັນມາສະໜັບສະໜູນສິນຄ້າພາຍໃນຫຼາຍຂຶ້ນ, ເຊິ່ງເປັນການສ້າງເສດຖະກິດໝູນວຽນພາຍໃນປະເທດ ແລະ ຍົກລະດັບມາດຕະຖານອຸດສາຫະກຳລາວໃຫ້ທັນສາກົນ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.